ລ່າສຸດຊາວລາວເພິ່ນອອກມາເວົ້າວ່າ ຄົນລາວຕາຂາວແຕ່ບໍ່ເຄີຍຂໍທານກິນ, ຄົນໄທຕາບໍ່ຂາວແຕ່ຫາຂໍທານແດກ. ໝົດກັນພໍ່ແມ່ພີ່ນ້ອງເອີຍເນາະ, ຄວາມຄິດສະໝອງໄປຢູ່ໃສໝົດ? ທຳມາຫາກິນຢູ່ປະເທດເພິ່ນຍັງອອກມາເວົ້າຈັ່ງຊີ້ເນາະ. ເອີຍເນາະ. ເຈົ້າຊິມີໜ້າມີຕາຢູ່ຈັ່ງໃດບາດນີ້? ຢູ່ດີບໍ່ມັກດີເນາະ, ມາຂາຍຊາດຂາຍບ້ານເມືອງທີ່ໂຕເອງທຳມາຫາກິນ, ແຖມຍັງບອກຊື່ ບອກທີ່ຢູ່ບາດນີ້. ແລ້ວເຈົ້າຊິຢູ່ແບບໃດເນາະບາດນີ້ເນາະ? ຄົນໄທເພິ່ນແຮ່ງບໍ່ມັກຊ້ຳ, ບໍ່ມັກການເວົ້າທ້າທາຍແບບຊີ້ເນາະ. ຄົນໄທເພິ່ນບໍ່ມັກເນາະ, ເຖິງເພິ່ນຊິໃຈດີ ຫຼືວ່າມັກໃຫ້ອະໄພກໍຕາມ, ແຕ່ວ່າເຈົ້າເວົ້າແຮງເກີນໄປເນາະ ພໍ່ແມ່ພີ່ນ້ອງ. ສາວນຸດເພິ່ນເວົ້າແຮງເກີນໄປ, ມັນບໍ່ສົມຄວນເນາະ, ເພາະວ່າເຮົາໄປທຳມາຄ້າຂາຍຢູ່ປະເທດອື່ນນີ້ ເຮົາຕ້ອງຮັກແພງ, ປຽບສະເໝືອນບ້ານເພິ່ນນີ້ ເປັນທີ່ຢູ່ອາໄສ ແລ້ວກະເປັນທີ່ຊຸກຫົວນອນ, ເຮົາຕ້ອງນັບຖື ແລະ ກາບໄຫວ້ບ່ອນທີ່ເຮົາພັກຢູ່ອາໄສເນາະທຸກຄົນ. ອອກມາເວົ້າຈັ່ງຊີ້ ເຈົ້າຊິຢູ່ຈັ່ງໃດເນາະ? ເຈົ້າຊິທຳມາຄ້າຂາຍແບບໃດບາດນີ້? ນີ້ຄືຄົນບໍ່ມີການສຶກສາ, ບໍ່ຄິດກ່ອນເວົ້າເນາະ. ເຈົ້າຊິຢູ່ໄດ້ບໍ່ບາດນີ້? ບ່າວພອນຖາມເນາະ, ແມ່ນບໍ່? ບ່າວພອນຢາກຖາມພໍ່ແມ່ພີ່ນ້ອງຄົນໄທວ່າ ຄົນໄທຄິດແນວໃດກັບແບບນີ້ເນາະ? ເມັ້ນມາຖາມບ່າວພອນໄດ້ເດີ. ແລ້ວກະມາໃຫ້ຄວາມຮູ້ກັບບ່າວພອນແດ່ເນາະ, ອອກຄຳຄິດຄຳເຫັນນຳກັນເນາະ. ຄົນໄທຄິດແນວໃດກັບເລື່ອງແບບນີ້ເນາະ? ບ່າວພອນຢາກຮູ້ເນາະ. ຖ້າເປັນຄົນໄທນີ້ ຄົນໄທຊິໃຫ້ອະໄພບໍ່ເນາະ ຫຼືວ່າຊິຍົກໂທດໃຫ້ລາວເນາະ? ບ່າວພອນຢາກຮູ້ເນາະ. ຖາມວ່າຍົກໂທດໃຫ້ບໍ່ເນາະ? ກະຍົກຢູ່, ແຕ່ວ່າບາງຄົນເຂົາກະຮັບບໍ່ໄດ້ເນາະທຸກຄົນ. ໂອ້ຍເນາະ, ທຳມາຄ້າຂາຍຢູ່ດີໆເນາະ, ເຫັນເຈົ້າໄດ້ດິບໄດ້ດີ, ເຈົ້າກະນັບຖືຄົນໄທເປັນພໍ່ແມ່ພີ່ນ້ອງເນາະ, ບໍ່ວຸ່ນວາຍກັບໃຜເນາະ, ໄປມາລາໄຫວ້ເນາະ, ຄົນໄທເພິ່ນມັກເນາະ, ໄປກະສະຫວັດດີ ມາກະສະຫວັດດີ. ນີ້ຄືນ້ຳໃຈຄົນໄທ, ນິໄສຂອງຄົນໄທເນາະທຸກຄົນເນາະ. ຄົນໄທເພິ່ນບໍ່ມັກຄົນແຂງກະດ້າງເນາະ, ມັກຄົນໄປມາລາໄຫວ້ ແມ່ນບໍ່ທຸກຄົນ? ບ່າວພອນເວົ້າຖືກບໍ່? ນີ້ ອອກມາດ່າຄົນໄທວ່າຊັ້ນ, ວ່າຄົນໄທຂໍທານກິນ. ປາດໂທ້ ທີ່ເຈົ້າທຳມາຫາກິນທຸກວັນນີ້ ເຈົ້າຫາກິນຢູ່ໃສຊະ? ຮະ ໄດ້ມາຢຽບແຜ່ນດິນໄທນີ້ກໍ ໂອ້ຍ ບຸນວາສະໜາຈະມີຫຼາຍໆເອີຍເນາະ. ປະເທດໄທທັງຈະເລີນ, ຄ້າຂາຍ ກິນຢູ່ສະດວກສະບາຍເນາະ. ປະເທດໄທນີ້ເປັນປະເທດທີ່ອຸດົມສົມບູນແຮງໆໃດ໋. ຖ້າຜູ້ໃດໃຊ້ຊີວິດແບບມີສະຕິເນາະ, ບໍ່ຟຸມເຟືອຍເກີນໄປ, ຮູ້ຈັກປະຢັດອົດອອມນີ້ ປະເທດໄທນີ້ດີທີ່ສຸດໃນໂລກເລີຍ ຊິບອກໃຫ້. ຢູ່ບ້ານບ່າວພອນນີ້ ຂອງກິນຂອງຢາກນີ້ກໍພໍມີເນາະທຸກຄົນ, ແຕ່ວ່າມັນກໍບໍ່ໄດ້ຫຼາຍໃດໆ. ຢູ່ໄທນີ້ຢາກຫຍັງກໍໄປຊື້ກິນ, ຂໍພຽງແຕ່ເຮົາຮູ້ຈັກປະຢັດໃຊ້ຈ່າຍເນາະ. ເປັນຫຍັງບາງຄົນມາເຮັດງານຢູ່ໄທຈຶ່ງມີເງິນເກັບເງິນກຳ? ຍ້ອນເຂົາປະຢັດອົດອອມເນາະທຸກຄົນ. ປະເທດໄທນີ້ມີແຕ່ສິ່ງດີໆໃຫ້ເຮົາເດ້, ແຕ່ວ່າຂໍພຽງແຕ່ເຮົານີ້ຮູ້ຈັກຢູ່, ຮູ້ຈັກກາລະເທສະເນາະ, ຢູ່ໃສກໍຢູ່ໄດ້ປະເທດໄທ. ຄົນໄທໃຈດີ, ມັກໃຫ້ໂອກາດຄົນອື່ນ. ລາວບອກລາວທຳກິດຈະການຢູ່ປະເທດໄທເນາະ ແຖມຍັງບອກທີ່ຢູ່ ຊື່ຈິງ ເຈົ້າຊິທຳມາຄ້າຂາຍໄດ້ບໍ່? ປາກເຈົ້າບໍ່ເປັນສິນຖືທຳໄປຊີ້ເນາະ. ປາກໝາແລ້ວກະຈົບຊີວິດເນາະທຸກຄົນ ຕາຍຍ້ອນປາກ. ຊິເຮັດຈັ່ງໃດລະບາດນີ້ພໍ່ແມ່ພີ່ນ້ອງ? ເຈົ້າທຳມາຫາກິນຢູ່ປະເທດໄທ ມີເງິນມີຄຳເກັບເນາະ ກິນເຂົ້າແຊບນອນຫຼັບ ມີແຕ່ສິ່ງດີໆເນາະ ຢູ່ໄທນີ້ ປະເທດໄທມີແຕ່ສິ່ງດີໆໃຫ້. ບາງຢ່າງກໍ ຄົນເຮົາທຸກຄົນມັນຕ້ອງມີບັນຫາເນາະພໍ່ແມ່ພີ່ນ້ອງ ແຕ່ວ່າເຮົາຕ້ອງຮູ້ຈັກອົດທົນເນາະ. ບໍ່ວ່າເຈົ້າຊິເຈີບັນຫາຫຍັງກໍອົດທົນຍິ້ມເຂົ້າໄວ້ເນາະ. ບໍ່ແມ່ນບັນຫານິດໆໜ້ອຍໆກໍຊິອອກມາ ໂອ້ ດ່າຊະດ່າຊາຍໄປຊີ້ເນາະ. ຢູ່ໃສກໍຢູ່ຍາກເນາະ ແບບຊີ້. ລາວວ່າລາວບໍ່ໄດ້ຂໍທານ ລາວວ່າ. ເວົ້າເອົາປະເທດລາວ ເວົ້າອັນນີ້ມາອ້າງເນາະ ມັນກະເສຍຫາຍໝົດເນາະທຸກຄົນ. ມັນເຮັດໃຫ້ຄົນອື່ນກະເນົ່າໄປນຳເນາະ. ອັນນີ້ເຂົາເອີ້ນວ່າ ປາໂຕດຽວເນົ່າຄັບຂອງ ນີ້ລະພໍ່ແມ່ພີ່ນ້ອງເນາະ. ຄົນລາວ ຫຼືວ່າຄົນໄທເພິ່ນກໍບໍ່ມັກຄືກັນເນາະ ບໍ່ມີປະເທດໃດມັກດອກເນາະ. ເຮົາອອກມາເວົ້າຈັ່ງຊີ້ເນາະ ເຮົາກໍຊິຢູ່ນຳຄົນອື່ນບໍ່ໄດ້ເນາະ. ນີ້ເຈົ້າເຮັດໃຫ້ເຂົາເຫັນນິໄສສັນດານເຈົ້າເດ້ ເຈົ້າຊິຢູ່ແບບໃດບາດນີ້? ຟັງນ້ຳສຽງກໍຮູ້ ໂອ້ຍເນາະ ເວົ້າກະແຈັກກະແຈັກກະແຈັກແບບຊີ້ເນາະ. ລາວຄືຊິບໍ່ເອົາຜູ້ໃດດອກ. ຕາຍແບບນີ້ພໍ່ແມ່ພີ່ນ້ອງ. ຄົນໄທເພິ່ນແຮ່ງບໍ່ມັກ ບໍ່ມັກຄົນປາກໝາ ບໍ່ມັກຄົນດ່າພ້ອຍ ບໍ່ມັກຄົນໜ້າຫວາຍຫຼັງຫຼອກ. ນີ້ຄົນໄທເພິ່ນບໍ່ມັກໜ້າຫວາຍຫຼັງຫຼອກເນາະ. ເພິ່ນມັກຄົນຊື່ສັດ ນິໄສດີ ໄປມາລາຫວາຍເນາະ. ຄົນໄທເພິ່ນບໍ່ມັກນິໄສແຂງກະດ້າງເນາະ. ຖ້ານິໄສແຂງກະດ້າງນີ້ ຄົນໄທນີ້ເພິ່ນບໍ່ມັກເລີຍເນາະ. ເວົ້າຫຍັງກະຖຽງແຮງແລ້ວເນາະ. ນິໄສຄົນໄທເພິ່ນແຕ່ມັກອ່ອນນ້ອມຖ່ອມຕົນເນາະ. ເວົ້າມ່ວນໆ ຈ້າ ຄັບ. ນີ້ນິໄສຄົນໄທເນາະ. ເຖິງບ່າວພອນເພິ່ງຈະມາຮຽນຮູ້ ແຕ່ບ່າວພອນກະຮູ້ເນາະວ່ານິໄສຄົນໄທເປັນແບບໃດເນາະ. ເພິ່ນວ່າຢູ່ກຳແພງເພັດເບາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ. ເຈົ້າຊິໄປຄ້າໄປຂາຍໄດ້ບໍ່? ເຈົ້າຊິເຮັດກິດຈະກຳຢູ່ໄທໄດ້ບໍ່ບາດນີ້? ແຖມກົດໝາຍໄທເພິ່ນຍັງບໍ່ໃຫ້ຄົນຕ່າງຊາດນີ້ມາຄ້າຂາຍຊ້ຳ. ບາດນີ້ເຈົ້າຢູ່ສະບາຍຢູ່ແລ້ວເນາະ ແຕ່ເຈົ້າຫາເຫົາໃສ່ຫົວແບບນີ້ ເຈົ້າຊິທຳມາຫາກິນໄດ້ຈັ່ງໃດ? ຢູ່ບໍ່ໄດ້ນະ ຊິໂດນໄລ່ອອກຈາກປະເທດນະ ຊິໂດນໄລ່ກັບບ້ານຊ້ຳບໍ່ຈັກແບບນີ້ເນາະ. ຈັກໜ້ອຍນີ້ຊິອອກຂ່າວນີ້ແຮ່ງແລ້ວແຫຼະເຈົ້າ ບາດນີ້ຢູ່ດີບໍ່ວ່າດີເນາະທຸກຄົນເນາະ. ນັ້ນແຫຼະທຸກຄົນ ປາກພາຊວຍເນາະ ໄປຊີ້ເນາະ. ຢູ່ດີກິນດີ ຢູ່ບ່ອນສະດວກສະບາຍ ຢູ່ບ່ອນຈະເລີນ ນ້ຳໄຫຼໄຟສະຫວ່າງ ເພິ່ນກໍບໍ່ມັກເນາະ. ຕາຍຍ້ອນປາກເຈົ້າຂອງ ເນົ່າຄັກບາດນີ້. ຊິໄດ້ເມືອພຸ້ນແຫຼະ ດຳໄຮ່ດຳນາຢູ່ບ້ານພຸ້ນແຫຼະເນາະ ພໍ່ແມ່ພີ່ນ້ອງບາດນີ້.